ມາ ໄປ ໄປໃສນັ້ນ ຖອຍມານຳແມ່. ໂອ້ຍ ໄປ ໄປ ຍ່າງມາ ຍ່າງມາ ໄປ ອັນພັນ ໄປບອກໄປ. ຂໍເຈົ້າໄປວຽນ ໄປວຽນບໍ່ໄດ້ຫຍັງມາ. ພີ່ນ້ອງເອີຍ ຜູ້ຄົນທາງ ຂັບມາກໍແມ່ນມາພຸ້ນແຫຼະ. ພໍດີທາງບ່າວຕູນໄດ້ໂທຖາມນ້ອງເພິ່ນ ພີ່ນ້ອງ ພໍດີວ່າກຳລັງເດີນທາງອອກມາວ່າຊັ້ນ ແລະພໍດີ ໂດຍ ນັກກິລາເພິ່ນ ພີ່ນ້ອງ ຫາກໍເລີກຮຽນບໍ່ນາງ? ເບິ່ງແລ້ວລົດເດີ. ພໍດີວ່າກຳລັງຊິອອກມາ ກຳລັງຊິມາຮອດແລ້ວວ່າຊັ້ນ ຊິຮອດພະລານແລ້ວ ພໍດີທາງບ່າວຕູນກໍເລີຍ ຫາ ໄດ້ ໄດ້ ໄດ້ເນາະ. ເອົາ ເບິ່ງລົດເບິ່ງລາງເດີນ້ອງເດີ. ເອົາ ພໍດີກຳລັງມາພີ່ນ້ອງເອີຍເນາະ. ເອົາ ກ່ອນອື່ນກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີເບິດສູ່ຜູ້ສູ່ຄົນ. ຄົນຫຼັງວ່າຊັ້ນ ໂອ້ຍ ຊິຫຼັງແຕ່ສຽງນີ້ແລ້ວບາດນີ້ ທາງອ້າຍກໍ ໂດຍ ຂອບໃຈຫຼ້າ ຂອບໃຈ. ໂອ້ຍ ເອົາ ພີ່ນ້ອງເອີຍເນາະ ຢາກຂໍຖ່າຍຮູບນຳວ່າຊັ້ນ ມາ ບໍ່ຍາກດອກ. ເອົາ ພໍດີຖ້າທາງນ້ອງພອນເພິ່ນ ພີ່ນ້ອງເອີຍ ກຳລັງມາວ່າຊັ້ນເນາະ. ບໍ່ຮູ້ວ່າຊິຮອດຈັກໂມງແຫຼະ. ມາ ຕົງໃດມັນເປັນຕາແຈ້ງແດ່. ແຈ້ງຢູ່ບໍ່ລະ? ໄດ້ຢູ່ ໃຫ້ໄປຖ່າຍ. ເອົາ ໄປຖ່າຍອັນນີ້. ເອົາແປັບໜຶ່ງກໍໄດ້ລະເອີຍ. ມາ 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 ໂອເຄ. ເອົາ ຂອບໃຈຫຼາຍໆ ເບິ່ງລົດເດີ. ລົດຫຼາຍຊ້ຳ. ພໍດີໃຫ້ບອກຄຳ ອັນ ຖ່າຍຮູບໃຫ້ຜູ້ສາວກໍບໍ່ໄດ້ຊ້ຳບາດນີ້ ຢາກອາຍວ່າຊັ້ນ. ອັນວ່າ ອັນອ້າຍ ອັນນັ້ນບໍ່ ອັນ ເອົາລົດໄຖບໍ່ອອກມາ? ບໍ່ໃຊ່ອັນນີ້. ນັ້ນແຫຼະ ລົດໄຖເຮົາຫັ້ນແຫຼະ. ໂອເຄ ຊັ້ນ ເອົາ ມີແຕ່ວ່າ ເບິ່ງກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ. FC ເດີວ່າຊັ້ນ. ເອົາ ມີແຕ່ວ່າຖ້າກ່ອນຈັກໜ້ອຍໜຶ່ງຊະ ດຽວລໍນຳກັນຢູ່ນີ້ໜ້ອຍເນາະ. ເຈົ້າ. ມີແຕ່ວ່າຖ້າເພິ່ນຈັກໜ້ອຍໜຶ່ງ ແປັບໜຶ່ງເດີ ລໍກ່ອນ ສະຕັອບກ່ອນຈັກໜ້ອຍ. ພໍດີສຽງເພງຊ້ຳຫຳເອີຍ. ສະຕັອບໄວ້ກ່ອນເດີ. ຄືຊິແມ່ນແລ້ວພີ່ນ້ອງເອີຍ ຜູ້ຈອດແລ້ວລົດໂດຍສານ. ສຽງເພງນຳແດ່. ລົດຫຼາຍຊ້ຳ ຫ່ວຍ. ໄປ. ລົດເດີ ລົດເດີ. ມາ ຂ້ອຍຈະເອົາຂີ່ລົດສະເພາະລົດຫຼ້າໆ ບໍ່ໃຫ້ກ່ອນ. ຮະ? ໃຜຢ້ານບໍ່ໄດ້ນະ? ຢາກຢອກ. ສຳບາຍດີຫຼ້າ ສຳບາຍດີ. ໂອ້ຍ ມາພີ່ຫຳ. ຈ່າຍເພິ່ນລະບໍ່? ໂດຍ ຮຽບຮ້ອຍແລ້ວເນາະ. ໃຊ່ 400,000 ຄົນລະແສນ. ໂອເຄ ໄປຊັ້ນ ມີແຕ່ວ່າ ເປັນໃດເຮີ້ຍ ໄຫວບໍ່? ຮະ? ໄຫວຢູ່ບໍ່? ປະຄອງໄປໄດ້ບໍ່ພຸ້ນ? ເອົາຄົບເບິດແລ້ວບໍ່ເຄື່ອງ? ເບິດແລ້ວເນາະ ເຊັກເບິ່ງດູ. ຂອບໃຈຫຼາຍໆເດີ ຂອບໃຈ ຂອບໃຈ. ຄົບເນາະ. ໄປ ມີແຕ່ເບິ່ງ ອ້າຍຊິຫິ້ວຊ່ອຍປະຄອງເອື້ອຍໄປ. ຍ່າງໄດ້ບໍ່ລະ? ເດີນເອົາ ເດີນເອົາ. ປະຄອງເອື້ອຍຂ້າມພຸ້ນເດີ ມາ. ໂຕໃດເຈົ້າຖືໄດ້ຖື. ເອົານະແມ່ ເອົາແມ່ຖືເອງລູກ ແມ່ຖືເອງ ແມ່ໄວ້ຖື. ມາ ມາ ຄ່ອຍໆ ໃສ່ມາ ໂຕໃດອ້າຍຖືຊ່ອຍ. ມາ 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 ເອົ້າ ລົດໄຖໄປໃສບາດນີ້? ໄປໃສດອນ? ໂອ້ຍເນາະ. ດຽວ ດຽວ ດຽວ. ມາບາດນີ້ ມາ ມາ ຄ່ອຍຍ່າງເດີ ມາ ຄ່ອຍມາ. ໂອ້ ໄປໃສນັ້ນ? ພາກ້ອງເຈີດເລີຍທາງນັ້ນກໍໄດ້. ມາ ໄປ ໄປໃສນັ້ນ? ຖອຍມານຳແມ່. ໂອ້ຍ ໄປ ໄປ ຍ່າງມາ ຍ່າງມາ ໄປກັນພັນ ໄປບອກໄປ. ຂໍຕ້ອງໄປວຽນ ໄປວຽນບໍ່ດຽວຫັ້ນ. ຊິມາກັບຫຍັງຍາມນີ້ ຂ້າມມາພໍແຮງແຫຼະ. ໄປຍ່າງພຸ້ນລະ ຍ່າງທາງໜ້າພຸ້ນ. ບໍ່ ທີແລກຈອດຢູ່ນີ້ເດ້. ໄປໃສນະ? ໄປໃສນະ? ບໍ່ ດຽວເຮົາຊິເອົາມາ ດຽວເຮົາຊິເອົາມາ. ໂອ້ຍ ກັບ ກັບ ກັບ. ກັບ ກັບລົດກ່ອນ. ກັບລົດນັ້ນ ກັບລົດ ກັບລົດ. ເບິ່ງໄດ໋ ໄປເຂົ້າຮ້ານເຂົາໄດ໋ ເບຣກດີຢູ່ບໍ່? ແມ່ຕູ້ລະນັ່ງບໍ່ຕິດແລ້ວ ດີໃຈຫຼານຈະໄດ້ມາວ່າຊັ້ນ ນັ່ງໂຕະ ນັ່ງໂຕະບໍ່ຕິດແລ້ວທັງນັ້ນ. ຊິວ່າຈັ່ງໃດເນາະ? ຈັກແບບໃດແບບໃດບໍ່ເຫັນເລີຍເນາະ. ມັນລານໄປເຢັນສະໝາຍຢູ່ ມິດອິມຊິມຢູ່ລະວ່າ. ໂອ້ຍ ບໍ່ມິດ ເຢັນຈ້ອຍບ່ອຍຢູ່ລະວ່າ. ບອກຂ່າວແລ້ວກໍຖ້າເຮົານີ້ແຫຼະ ເຂົ້າໄປຍາມໃດຊິເຂົ້າມາທາງອັນບໍ່ຕູນກໍໄດ້ລະວ່າ. ແມ່ນ ຢາກຟັງຂ່າວເດ້ລະວ່າ. ບໍ່ຢາກຂ່າວເລີຍແຫຼະ. ຄືວ່າແລ້ວໃດເນາະ. ຍາວເລີຍ ຍາວເລີຍ ຖອຍຍາວໂລດ. ໃສ ໄປໃສນັ້ນ? ໂອ້ຍ ເມື່ອຍນຳເດ້ ໄປໃສ? ລາວຊິຖອຍລະຫັກກະວ່ານີ້ກໍບໍ່ໄດ້ບັດນີ້ເນາະ. ໂອ້ ໄປຊັ້ນໄປ. ມາຫຳ ໄປປະຄອງເອື້ອຍໄປ. ໂອ້ ໄປໃສອີກ? ຈອດນັ້ນແລ້ວ. ຈອດນັ້ນແຫຼະ. ເບິ່ງລົດ ໃຫ້ລົດໄປກ່ອນເດີ ເບິ່ງເດີ. ມາແມ່ຫຳ ປະຄອງເອື້ອຍ ມາໄປຂຶ້ນລົດພຸ້ນ. ນີ້ເນາະ ໂຊເຟີເຮົານີ້ກໍໄດ້. ເອົາ ດຽວເອົານ້ຳກ່ອນ ກິນນ້ຳແລ້ວບໍ່? ເອົາເດີ ນ້ຳນີ້ເດີ ຊື້ໄວ້ໃຫ້ນີ້ ເອົານ້ຳເຢັນໆ ເອົາອອກກ່ອນນະ. ໄດ້ທຸກຢ່າງ ແຕ່ວ່າມັນເປັນຕ່າງດ້າວ. ມັນໄດ້ ໄດ້ບໍ່? ປະຄອງເອື້ອຍແດ່ ຄືຊິຫິວແຮງແລ້ວ ທາງນັ້ນກໍໄດ້. ໄດ້ບໍ່? ຄືບໍ່ໄດ້ກິນເຂົ້າເລີຍ ກະບາບກະເບາະ. ນັ່ງເອົາໄດ້ບໍ່? ນັ່ງເອົາຫຼືຊິນອນ? ໄປ ຫຍັບເຂົ້າໄປໃນອີກແດ່. ໂອເຄ ໄປບາດນີ້ ດຽວເຂົ້າໄປເຈີກັນຢູ່ໃນພຸ້ນນະເດີ. ຄ່ອຍໄປແລ້ວ ລົດມາແລ້ວນະ ຄ່ອຍໆ ຄ່ອຍໄປ. ໄປ ເຈີກັນຢູ່ໃນພຸ້ນແຫຼະພີ່ນ້ອງ. ມາພີ່ນ້ອງເອີຍ ໃສ ລົງພຸ້ນບໍ່? ໄປຊັ້ນພຸ້ນນະ ອັນ ໄປ ໂອ້ ເກີບກໍບໍ່ໃສ່ ທັງແມ່ຕູ້ລາວກໍໄດ້ ຟ້າວແຮງ. ໄປເດ້ພີ່ນ້ອງເອີຍ ບາດນີ້ ລຸມໆ ໄປເດ້ບາດນີ້. ເອົາ ມາຕໍ່ກັນເດີພີ່ນ້ອງເດີ ບາດນີ້ເນາະ ເພື່ອຊິມາຮອດກໍຄ່ອຍຄ່ຳລົງແລງລະບາດນີ້. ກ້າງໂກບຊ່ອງຫາແຫຼະ. ເອົາ ຫຼັບກ່ອນ ຫຼັບກ່ອນ. ໄປ ຄ່ອຍລົງມາ. ໂອ້ຍ ໄປໃສ່ສົ່ງແດ່ຫຳ ເອົາໄປໃສ່ສົ່ງກ່ອນ. ໄປ ເອົາສົ່ງໃສ່ກ່ອນເນາະ. ຄ່ອຍລົງ ຄ່ອຍລົງ. ກູຈີດນີ້ເກືອບຕາຍແມ່ນບໍ່? ໂອ້ຍ ເອົາ ຮັບປະຄອງເອື້ອຍນີ້ ຄ່ອຍໆ. ອ້າຍ ຈະມາ ຈະໄປຕາຍໄປກິນ ກູເຈັບ ຈ້າ. ເອົາ ໜຶ່ງ ສອງ ສາມ ໂອ້ ຄ່ອຍລົງ ຄ່ອຍລົງ. ເອົາ ຄ່ອຍໆ. ໄປ ຂົນລົງມາ ເຄື່ອງຂອງກໍໄດ້. ໂດຍ ມາຮອດຈອດເຖິງແລ້ວ ຮອດເຮືອນຮອດຊານແລ້ວພີ່ນ້ອງເອີຍເນາະ. ຕາເລີຍ ຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງ. ໂອ້ຍ ບອກກະຊິແລ້ວເລີຍ ຖ້າບໍ່ຄາເກືອບນີ້ພໍແຮງ. ໂອ້ຍ. ໃຜໃສ່ສົ່ງເດີ. ໂອເຄ ເປັນແນວໃດ? ຄືຈັ່ງວ່າອຶ້ງໄປແນວນັ້ນບາດນີ້. ໄປ ໄປ ໄປໄດ້ຢູ່ບໍ່? ປະຄອງໄປນຳ. ເອົາ ໃຫ້ເພິ່ນໄປເຂົ້າຫ້ອງນ້ຳກ່ອນພີ່ນ້ອງເອີຍເນາະ. ໃສ່ເສື້ອໃຫ້ເພິ່ນ ມັນໜາວນັ້ນນະ ໃສ່ໂລດ. ອ້າວ ແມ່ນຫຍັງ ຜູ້ນັ້ນຄືຈະວ່າແລ່ນໆ ຕຸ້ຍໆ ມານຳຫຼັງບາດນີ້ ໄປລົງຢູ່ໃສນັ້ນ? ລົງໃນນ້ຳມັນແຫຼະ ລົງໃນນ້ຳ ລົງໃນນີ້ແຫຼະ. ໂອ້ຍເນາະ ປວດຂີ້ແຮງ. ບໍ່ໄຫວ ບໍ່ໄຫວ ຕາຍແລ້ວເນາະ. ໄປຕົກປາຢູ່ແຖວໃດ? ແຄມຫ້ວຍຫັ້ນບໍ່? ໂອ້ຍ ມາ ປະຄອງເອົາແດ່ເອື້ອຍ ມານັ້ນ. ຕິບເຂົ້າບໍ່ໄດ້ມາ ຕິບເຂົ້າບໍ່? ໃສ່ອັນນັ້ນເດ້. ເອົາ ມາຮອດເຮືອນຮອດຊານແລ້ວບາດນີ້. ເອົາລົງມາເຄື່ອງຂອງນະ. ບໍ່ ອັນເກົ່າອ້າຍນັ້ນແຫຼະ ບໍ່ເປັນຫຍັງດອກ. ໃສນະ? ເອົາຢູ່ຍາວລູກ ຄືກໍມາຕາ ຕາໃນໂຍ ລູກເຂົາໄປເອີຍ ໂອ້ຍ ມັນຢາງ ฉัນກໍຊາໄວ້ ເຈົ້າກໍຢາງເດຫາມ ຫາມ ໄດ້ ແມ່ນຫຍັງ? ມັນຄືຫຍັງບາດ? ເຄື່ອງເຂົາບໍ? ຄືຈະວ່າຮຸບປັບໂລດ ຢ້ານບໍ່ເຫັນຊື່ເລີຍເຊື່ອງ ປາດໂທ້ ໂອ້ຍ ຕົກອົກຕົກໃຈເບິດ ເມື່ອຍນຳເດເນາະ ຄືນຶກວ່າເພິ່ນນັ້ນຮຸບກ້ອນເງິນກ້ອນຄຳຊັ້ນດອກ ຮຸບປັບໂລດ ຢ້ານແຕ່ໝູ່ມັນຍາດເພິ່ນ ໂດຍ ສະບາຍດີອ້າຍ ສະບາຍດີ ສະບາຍດີເດີ ໂດຍ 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 ໄຟຍາມມື້ແລງມັນໜາວ ແມວມັນແຫຼະ ສະບາຍດີລະ ອ້າວ ກະນີ້ແຫຼະ ຊ່ວງເຢັນໆ ກະຍັງເວົ້າຢູ່ ຊ່ວງແລງໆ ບັນຍາກາດ ນ້ຳອ້າຍມັນລະຊື້ ນັ້ນແຫຼະ ຊື້ໄວ້ໃຫ້ແຕ່ເຈົ້າຫັ້ນແຫຼະກິນ ໄວ້ສູ່ກັນກິນຫັ້ນແຫຼະ ລົງລົດມາຮອດ ຢ້ານວ່າເມື່ອຍ ເອົາໝູປະຊານໃຫ້ ເປັນມານານ ພວກອັນນ່າ ຜູ້ຈະຝຶກໃຫ້ ຝຶກໃຫ້ແລ້ວກິນໂລດ ອ້າຍບໍ່ໄດ້ນອນນະ ອ້າຍນະ ຂ້ອຍກໍໄປຊ່ອງໂລດ ວ່າຊຸມເຈົ້າຊິອອກມາແລ້ວ ວ່າໄປລຸງ ລຸງ ລຸງ ໄປວ່າ ໄປຮອດບັງໂຄນຊິຊ່ອງວ່າຕີກັບເລີຍ ອ້າວແລ້ວ ບໍ່ໄດ້ນອນເລີຍ ອ້າຍກໍຕ້ອງ ອ້າຍກໍບໍ່ແປະເລີຍ ດ້ວຍຄວາມເປັນຫ່ວງເປັນໃຍ ທັງອ້າຍຊ່າງລາວກໍໄດ້ເນາະ ພຸ້ນຢູ່ທົ່ງພຸ້ນ ທົ່ງນາພຸ້ນໃດ ຊ່ຳອ້າຍກໍໂຕ ຊ່ຳ ວ່າເຈົ້ານອນແມ່ນບໍ່? ບໍ່ໄດ້ນອນ ບໍ່ໄດ້ນອນກໍໄປເຮັດນາໜູໃຫ້ໃຊ່ ໄດ້ຍິນສຽງຊື່ໆ ຖ້າພັງເດ້ ຈັກຕາຍຫຼືເປັນ ຈັກຕາຍຫຼືເປັນ ນອນຊະລູກແມ່ເອີຍ ເຈົ້າຊ່ອຍບໍ່ໄດ້ດອກ ໄດ້ຍິນແຕ່ສຽງຊື່ ເອົາເນາະ ຄັນໝໍນະເນາະ ຊ່ອຍກໍໝໍໄດ້ຊ່ອຍໄດ້ ມັນກໍສຸດຢູ່ນຳແພດນຳໝໍຫັ້ນແຫຼະ ໄປກໍໄດ້ແຕ່ເບິ່ງ ແມ່ນ ແມ່ນ 9 ໂມງ ໄປຊະລາເປາະມຸນິດ ເຈີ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  ເຈີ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  ຈຸນຣະນາ ທຳໄປເບິ່ງແມ່ໄປຢູ່ 9 ໂມງ ເອົາ ໃຫ້ພັກຜ່ອນຊະບາດນີ້ເດີ ແລ້ວຈັ່ງຄ່ອຍວ່າກັນພີ່ນ້ອງເອີຍເນາະ ແມ່ນ ດຽວຊິຖາມລາຍລະອຽດນຳຜູ້ນ້ອງນີ້ແຫຼະ ເບິດເທົ່າໃດຄ່າໃຊ້ຈ່າຍເພິ່ນ ຕອນນີ້ກະຄືເວົ້າຫັ້ນແຫຼະ ໃຫ້ເພິ່ນພັກຜ່ອນກ່ອນ ໃຫ້ເຊົາເມື່ອຍເຊົາມີແຮງກ່ອນ ມາຮອດເຮືອນຮອດຊານແຫຼະ ນີ້ເດ້ ນີ້ ຄືຈະກໍໄປຊ່ຳນາຍ 150,000 ມັນກະແນວນັ້ນແຫຼະ ເຮັດແນວໃດຊັ້ນ ແນວນີ້ແຫຼະ ເພາະວ່າມັນ ອັນນີ້ຍັງດີໄດ໋ ມັນເປັນຍັງດີຢູ່ ແຕ່ໂຮງໝໍອັນນີ້ໄດ໋ ຖ້າເປັນເອກະຊົນນີ້ແຮງໜັກກວ່ານີ້ ຍັງເປັນຂອງລັດໄດ໋ນີ້ນະ ແຈວໂຕຕະແລະເລີຍ ເນາະ ອາຍຈາຫາ ດຽວອ່ອນ ພໍໄດ້ເຂົ້າຈີ່ຮອງທ້ອງວ່າຕິ ແມ່ນອີ່ຫຼີບໍ່ກິນເຂົ້າເຢັນນັ້ນນະ? ຮະ? ກິນເຂົ້າເຢັນຕະຫຼອດ ກິນເຂົ້າເຢັນຕະຫຼອດ ມາແຕ່ບ້ານຫັ້ນ ອ້າວ ໂພດໂພ ບໍ່ໄດ້ຢາກຫາເຂົ້າເລີຍເນາະ ບໍ່ຫິວຫາເຂົ້າ ແມ່ນ ບໍ່ຢາກເລີຍ ບໍ່ຄິດຢາກ ບໍ່ຄິດຢາກ ເປັນຫ່ວງນຳລູກນີ້ ບໍ່ຢາກ ເປັນ ຄິດນຳລູກຫຼາຍ ເປັນອີ່ຫຍັງ ແມ່ກໍຢາກຕາຍພໍ່ແມ່ເລີຍເດ້. ລົງໃນລົດອັນກະ ໜ້າມືດ ໜ້າມືດຕາລາຍ ເມົາລົດ ເປັນອີ່ຫຍັງ ໂອ້ ທັງໄຫ້ທັງຮ້ອງແຖວໝໍ ໄຫ້ຜູ້ດຽວເລີຍ ບໍ່ຈັກນ້ຳຕາ ບໍ່ຈັກຂີ້ມູກຍ້ອຍອອກຕິ. ໝໍວ່າ ໂອ້ຍ ເຈົ້າເປັນແບບໃດນີ້ ບໍ່ຈັກ ເຮົາກໍບໍ່ຈັກ. ຊິເວົ້າງ່າຍໆ ອັນຄົນເຈັບກັບຄົນໄຫ້ນີ້ ເບິ່ງກັນບໍ່ອອກເລີຍນີ້ເນາະ. ກັນມອງເລີຍ ມີແຕ່ຢາກຕາຍຄືກັນ. ໂອ້ຍ ວ່າຕາຍແລ້ວບາດນີ້ ຕ້ອງເນາະ ໄປຢູ່ໄຮ່ຜູ້ດຽວແຫຼະ. ຢາຍໃຊ້ແຕ່ພອນຄຳກັບລະພັນ ພອນຄຳກໍຢູ່ເບິ່ງແມ່ເດີ. ມື້ນີ້ກໍປະມື້ນີ້ ຕົວແມ່ກໍຢາກຕາຍພໍ່ແມ່. ອ້າວ ເອົາຜູ້ໜຶ່ງບໍ່ໄດ້ ເອົາໄປເອົາມາລົດນັ້ນ ລາວແລ່ນແນ່ ເປັນຈັ່ງໃດລະ? ບໍ່ຈັກປະຊາຊົນ ແມ່ນ ແມ່ລາວຫຼັກໆແລ້ວເດ້. ທັງແມ່ເຈົ້າບໍ່ຮູ້ຈັກພາສາລາວ ບອກໃຫ້ນ້ອງໄປ ຫ້ອງຕົວໃດກໍນ້ອງໄປໝົດ. ມີແຕ່ເຈົ້າຫັ້ນບໍ່ແລ່ນ? ກໍແບບໄປນຳແມ່ນີ້ເລີຍ. ສົ່ງໄປເລື້ອຍ ໆ ດີ ເງິນແມ່ຂອງນ້ອງ. ເອງ. ດີແລ້ວ ດີແລ້ວ ນີ້ແຫຼະ ກໍຈັ່ງວ່າຍັງບໍ່ເປັນຫຍັງໃຫ້ຖາມ ອ້າຍກໍຍັງບອກຢູ່ ມັນຈັ່ງ ມັນຢູ່ໃນປາກເຮົານີ້ແຫຼະ ບໍ່ຍາກດອກເນາະ. ແມ່ຊິເປັນອີ່ຫຍັງ ເລື່ອງອີ່ຫຍັງໜຸ່ມ ມີແຕ່ໄຫ້ຫັ້ນແຫຼະຕິ. ມີແຕ່ໄຫ້ ເປັນຮາກເປັນອີ່ຫຍັງຈະວ່າ. ເຮັດໃດຊັ້ນເນາະ ພໍເຂົ້າໃຈຢູ່ ຫົວອົກຄົນເປັນແມ່ພີ່ນ້ອງ ກໍເປັນຫ່ວງລູກ. ອອກໄປສະບາຍບໍ່ນີ້. ເຈັບເປັນເດ້ ໃຫ້ວ່າແນວໃດຊັ້ນເນາະ. ເອົາຊັ້ນ ມີແຕ່ວ່າພັກຜ່ອນເດີບັດນີ້ເດີ ຊິບໍ່ຖາມຫຍັງຫຼາຍລະ ຢ້ານວ່າເມື່ອຍ ພາກັນພັກຜ່ອນຢ່ອນກາຍ ແລ້ວຈັ່ງວ່າກັນມື້ໃໝ່ ຮອດບ້ານຮອດຊ່ອງກໍດີແລ້ວ ປອດໄພແລ້ວກໍດີແລ້ວລະເນາະ. ໄປ ບາດນີ້ທາງເຮົາກໍຊິໄດ້ໄປຫາທາງແມ່ຕູ້ເພິ່ນກ່ອນ ຊິເອົາກັບເຂົ້າກັບນ້ຳໄປສົ່ງເພິ່ນກ່ອນບາດນີ້ ພໍດີຊິເອົາແນວຢາກແນວກິນນີ້ແຫຼະໄປກະກຽມໄວ້ ມື້ອື່ນແມ່ນຍົກຍໍເຮືອນແມ່ຕູ້ເພິ່ນ ເຮັດໃຫ້ຈວດແດ່. ພ້ອມແລ້ວລະວະ ເຮົາທາງນີ້ ພ້ອມເນາະ. ໂອເຄ ໄປ ໄປຊັ້ນ ບາດນີ້ຢູ່ດີມີແຮງ ສະບາຍດີເດີ ສະບາຍດີ ສະບາຍດີ. ໂດຍ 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 ໄປພີ່ນ້ອງເອີຍ ທາງບ່າວຕຸນກໍຈະໄດ້ເອົາແນວຢາກແນວກິນໄປກ່ອນບາດນີ້ເນາະ ກໍພໍດີກໍມາຮອດມາເຮືອນ ຮອດເຮືອນຮອດຊານເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ກໍດີອົກດີໃຈນຳ ກັບມາສູ່ອ້ອມກອດທາງແມ່ຕູ້ເນາະ. ກະບ່າວຕຸນກໍຍັງຊິບໍ່ຖາມຫຍັງຫຼາຍເດີພີ່ນ້ອງເດີ ມີແຕ່ວ່າໃຫ້ເພິ່ນພັກຜ່ອນຢ່ອນໃຈກ່ອນ ເປັນຈັ່ງໃດແລ້ວຈັ່ງຄ່ອຍວ່າກັນເນາະ. ດຽວສະຫຼຸບຄ່າໃຊ້ຈ່າຍເບິດເທົ່າໃດ ແລ້ວກໍຈັ່ງວ່າກັນເນາະພີ່ນ້ອງ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີ.